ລະຊ່ວງນີ້ເປັນໄດ້ມັກແຮງບໍ່ຊ່ວງນີ້ນະ? ໂດຍ ກະມັກແຮງຢູ່ ແຕ່ບໍ່ມີເງິນ ຕອນແລກວ່າຊິຫາເງິນໄດ້ພຸ້ນແຫຼະ ຈັ່ງໄດ້ໄປຂໍໄປແຕ່ງອີ່ຫຍັງກໍໄດ້ ແຕ່ວ່າໄດ້ຍິນທາງເວົ້າ ຝ່າຍຍິງເທົ່າໃດຫັ້ນນະ. ອ້າວ ຍັງລົມກັນຢູ່ ຍັງລົມກັນຢູ່. ເອົາ ຄືເວົ້າ 20 30 ລ້ານຊັ້ນລະ. ໂດຍເນາະ ພໍ່ແມ່ພີ່ນ້ອງເອີຍເນາະ ມື້ນີ້ທາງສາວໄລກໍມາພີ້ເດີ ບັດນີ້ພໍ່ແມ່ພີ່ນ້ອງເອີຍ ມາເປີດພາບຢູ່ໝູ່ບ້ານສາຍບຸນ ນ້ອງທົງເພິ່ນ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ກໍຖືວ່າດົນເຕີບແລ້ວທີ່ທາງສາວໄລບໍ່ໄດ້ເຂົ້າມາວ່າຊັ້ນພີ່ນ້ອງເອີຍ. ກໍພໍດີມື້ນີ້ທາງສາວໄລກໍຊິໄດ້ເຂົ້າມາຢ້ຽມຢາມທາງນ້ອງທົງເພິ່ນກ່ອນ ວ່າເປັນຈັ່ງໃດວ່າຊັ້ນເນາະພີ່ນ້ອງເອີຍ. ພໍດີທາງ FC ເພິ່ນເຫັນນຳຄລິບນ້ອງພາມີເນາະ ວ່າເປັນຈັ່ງໃດເນາະທາງນ້ອງທົງວ່າຊັ້ນພີ່ນ້ອງເອີຍ. ພໍດີເພິ່ນເຫັນນຳຄລິບນ້ອງພາມີວ່າທາງນ້ອງທົງນັ້ນຊິເອົາລູກເອົາເມຍແມ່ນແທ້ບໍ່ ເພິ່ນວ່າເນາະ. ກໍຄືວ່າຢາກເອົາລູກເອົາເມຍ ຫາກແຕ່ບໍ່ມີເງິນໄປຂໍວ່າຊັ້ນນະ ພໍ່ແມ່ພີ່ນ້ອງເອີຍ. ແຕ່ FC ບາງຄົນເພິ່ນກໍແບບວ່າເປັນຫ່ວງນ້ອງຫັ້ນແຫຼະເນາະ ກໍເລີຍໃຫ້ທາງສາວໄລເຂົ້າມາຢ້ຽມມາຢາມເບິ່ງວ່າຊັ້ນເນາະ. ຜູ້ລາງຄົນກໍເປັນຫ່ວງນ້ອງເພິ່ນ ຢ້ານນ້ອງເພິ່ນຄິດຫຼາຍເນາະ ທີ່ວ່າບໍ່ມີເງິນໄປແຕ່ງລູກແຕ່ງເມຍວ່າຊັ້ນພີ່ນ້ອງເອີຍ. ໂດຍ ຜູ້ ທາງເຮືອນທາງຊານເພິ່ນກໍຖືວ່າບໍ່ໄດ້ມາເຫິງແລ້ວ ຈົນຮົກເບິດອັນນີ້. ຜູ້ ຖາງປ່າອຶກກະທຶກຢູ່ພີ່ນ້ອງເອີຍ. ເພິ່ນຊິຖາງປ່າຕ້ອນຮັບອັນທາງສາວເພິ່ນບໍ່ເນາະພີ່ນ້ອງເນາະ. ມັນມາແຕ່ເຫິງ ຕົ້ນໄມ້ຕົ້ນຕອກແຖວນີ້ຈົນຂຶ້ນເບິດເລີຍ ຈົນຖ້ວມເບິດເລີຍເນາະທົງ. ສະບາຍດີລະ. ໂດຍ ສະບາຍດີ. ເຮັດຫຍັງ? ຖາງ ໂອ້ ໄວ້ຖາງປ່າ. ປ່າ ແຖວນີ້ຮົກເບິດເລີຍເນາະທົງເນາະ. ໂດຍ ຕະກີ້ແປນໄດ້ແຖວນີ້ແມ່ນບໍ່? ແມ່ນ ແປນໄປແລ້ວແຖວຕະກີ້. ເອົາ ເພິ່ນຄືບໍ່ມາຖາງມາຫຍັງໃສ່ຕອນນີ້? ບໍ່ຮູ້ຄືກັນ ຫຼືວ່າຍັງບໍ່ມີເຈົ້າຂອງ ຫຼືວ່າຈັ່ງໃດ. ໂອ້ ຍັງບໍ່ມີຄົນມາຊື້ບໍ່? ເອົາເດີບາດນີ້ ໃຜເດ້ໂທມາບາດນີ້ເນາະ? ນ້ອງລາຕີ ບໍ່? ຮັລໂຫຼ. ໃຜໂທມາລະ? ນ້ອງລາຕີ. ນ້ອງລາຕີບໍ່? ແມ່ນ ເອົາລົດຈັກລາວມາ. ໂອ້ ເອົາລົດຈັກລາວມາ. ໂດຍ. ລາວໂທທວງລົດຈັກລາວ. ປະ ຂຶ້ນນັ່ງຄຸຍເທິງວ່າຝົນຕົກແລ້ວປະ. ເປັນຈັ່ງໃດຊ່ວງນີ້ ເຮືອນຊານລ້ານແປ້ນ? ຫື? ກະຄ່ອນຂ້າງຮົກແດ່ຈັກໜ້ອຍແຫຼະ. ຄ່ອນຂ້າງຮົກແດ່ຈັກໜ້ອຍ. ຢູ່ຄົນດຽວມັນກໍຮົກ. ອ້າວ ຄືວ່າຮົກແທ້? ບໍ່ຄ່ອຍຢູ່ເຮືອນ. ໄປໃສຊະແຕ່ລະມື້? ໄປຫາຕັດຟືນນຳແມ່ແຫຼະ ແຕ່ລະມື້ກໍໄດ້. ໂອ້ ໄປຫາຕັດຟືນຕັດຫຍັງເຮັດຖ່ານບໍ່? ໂດຍ. ໂອ້ ມີແຕ່ວ່າມື້ອື່ນນີ້ຊິຢູ່ ອັນເສຍຫຍ້າເສຍຫຍັງກ່ອນ. ໂອ້ ມື້ອື່ນນີ້ຊິຢູ່ເຮືອນ ມື້ອື່ນນີ້. ໂດຍ. ແຕ່ເກົ່ານັ້ນໄປຕັດຟືນເຮັດຖ່ານຄືເກົ່າ. ໂດຍ. ເປັນຈັ່ງໃດຊ່ວງນີ້ ຢູ່ດີມີແຮງຢູ່ບໍ່ລະ? ໂດຍ ຢູ່ດີມີແຮງຢູ່. ໂອ້ ຄືວ່າຢູ່ດີມີແຮງ ຄືວ່າເຫັນໃນຄລິບ ຄືວ່າໂສກເສົ້າແທ້ ເປັນຈັ່ງໃດຫະ? ອັນນັ້ນແບບມີແມ່ FC ເພິ່ນວ່າຢາກຊ່ອຍແບບຂໍເມຍອີ່ຫຍັງໃຫ້ຫັ້ນນະ ແຕ່ງ ຫຼືວ່າຂໍນີ້ແຫຼະ. ໂອ້ ຕອນທີ່ເພິ່ນຍັງບໍ່ທັນໄດ້ເວົ້າມານະ ຄິດໜັກ ກຸ້ມໜັກແມ່ນບໍ່? ໂດຍ ກະກຸ້ມໜັກຢູ່. ແຕ່ເພິ່ນກະມີແຕ່ຢາກຮູ້ວ່າສິນສອດເທົ່າໃດຫັ້ນນະ ແຕ່ວ່າເພິ່ນຍັງບໍ່ຮູ້ຕອນນີ້. ອໍ ອັນທີ່ວ່າຕອນທີ່ເຈົ້າເວົ້ານຳນ້ອງພາມີວ່າຄະລອງເທົ່າໃດຕອນນັ້ນ? ຕອນນັ້ນບໍ່? ແມ່ນ. ຕອນເວົ້າແລກໆກະ 35 ຕອນແລກໆນະ ແຕ່ວ່າຍັງບໍ່ໄດ້ຮູ້ຊັດເຈນດອກວ່າເທົ່າໃດ. ຕ້ອງ ໂອ້ ຫາກແຕ່ອັນນີ້ແບບເວົ້າໄປກ່ອນບໍ່? ໂດຍ ກະເວົ້າກັບຜູ້ສາວແບບຂໍຫັ້ນນະ. ອໍ ແບບຜູ້ບ່າວກັບຜູ້ສາວເວົ້າແບບກັນເອງອັນນີ້ນະ. ໂດຍ. ທາງຜູ້ໃຫຍ່ຍັງບໍ່ທັນໄດ້ເວົ້າ. ໂດຍ. ໂອ້ ອັນ 35 ລ້ານນີ້ຄືທາງຜູ້ສາວເວົ້າໃຫ້ຟັງຊື່ໆ. ໂດຍ. ໂອ້ ຊັ້ນບໍ່ຊະ ແລ້ວກໍເລີຍທຳໃຫ້ເຈົ້າຄິດໜັກເລີຍບາດນີ້. ໂດຍ. ບໍ່ແລ້ວກັບຜູ້ສາວຜູ້ເກົ່າຫັ້ນບໍ່? ກັບຜູ້ທີ່ອັນພໍ້ກັນຢູ່ແບບເພິ່ນຮຽນອັນນັ້ນ ຮຽນປຸງແຕ່ງ. ໂອ້ ອັນຜູ້ພໍ່ເພິ່ນວ່າ ອັນວ່າມາ ເຈົ້າວ່າມາຮຽນແຕ່ກີ້ຫັ້ນບໍ່? ໂດຍ. ໂອ້ ຄົບກັນໄດ້ຈັກເດືອນຕອນນັ້ນ? ຕອນນັ້ນຫາຕອນນີ້ກໍ 8 ເດືອນລະ. 8 ເດືອນແລ້ວ. ໂດຍ. ໂອ້ 8 ເດືອນເລີຍ. ແຕ່ຕອນນີ້ເດ້ຊະ ຜູ້ສາວຢູ່ໃສ? ຕອນນີ້ຜູ້ສາວເຮັດວຽກຢູ່ໄທ. ໂອ້ ເພິ່ນໄປໄທຕອນນີ້ນະ? ໂດຍ. ເພິ່ນໄປໄທ ເພິ່ນໄປຫາເງິນມາແຕ່ງເຈົ້າບໍ່ ຫຼືວ່າແນວໃດ? ເພິ່ນກະຫາເງິນອັນໃຊ້ຈ່າຍແລ້ວວະ. ບໍ່ ຢ່າວ່າຫາເງິນມາແຕ່ງເຈົ້າ. ມີແຕ່ຂໍກັນພຸ້ນແຫຼະ ຈັ່ງໄດ້ຫາເງິນນຳກັນ ແລ້ວກະ ຕອນນີ້ຍັງບໍ່ໄດ້ຢູ່ນຳກັນ ກໍເລີຍຫາໃຜຫາມັນກ່ອນ. ໂດຍ. ໃຊ່ ຄືໄດ້ຍິນຂ່າວວ່າທາງເຈົ້ານັ້ນໄປຢ້ຽມຢາມຮອດເຮືອນຮອດຊານບໍ່? ກະໄປເບິ່ງໄປຫຼິ້ນໄປຫຍັງນີ້ແຫຼະ. ໂອ້ ເປັນຈັ່ງໃດເຮືອນຊານເພິ່ນ? ເຮືອນເພິ່ນກະເປັນເຮືອນຫຼັງໄມ້ ແລ້ວກະແບບກໍ່ດິນ ກໍ່ດິນນັ້ນ ທາງພື້ນກະຍັງບໍ່ແລ້ວດອກ. ໂອ້ ກໍ່ໄດ້ຂ້າງດຽວ. ໂອ້ ກໍຖືວ່າໄປເຫັນເຮືອນຊານເພິ່ນແລ້ວ. ໂດຍ. ແລ້ວທາງຜູ້ສາວເດ້ ຈະເຫັນຢູ່ບໍ່ເຮືອນເຈົ້າ? ກະເຫັນຫັ້ນແຫຼະ ເພິ່ນກໍມາ. ເພິ່ນກໍມາຢູ່ແມ່ນບໍ່? ໂດຍ. ຈັກປີກໍຜູ້ສາວເຈົ້າຫະ? ກະປະມານໄລ່ເລ່ຍກັນນີ້ແຫຼະ. ໂອ້ ແລ້ວຕອນນີ້ເຈົ້າຈັກປີກໍ? ດຽວນີ້ກະປະມານ 20 ບໍ່ 23 24 ເນາະ. ຜູ້ສາວກໍຊິປະມານດຽວກັນ. ໂດຍ. ບ້ານໃດກໍຜູ້ສາວເຈົ້າ? ບ້ານກະດານ. ບ້ານກະດານ ແຖວແກ້ງກອກພຸ້ນ. ຄືເອົາໄກແທ້? ຮະ? ພໍ່ພຸ້ນ ພໍ່ຢູ່ພຸ້ນ. ໂອ້ ພໍ້ກັນ ເວົ້າແລ້ວກໍພໍ້ກັນໃນເຟສບໍ່ ຫຼືວ່າແບບພໍ້ກັນແບບໃດອັນນີ້ນະ? ກະແລກໆເລີຍກະແບບເປັນເພື່ອນໃນເຟສນີ້ແຫຼະ. ເຮົາກະທັກໄປຫຼິ້ນ. ທັກໄປຫຼິ້ນ ແລ້ວກະຄຸຍກັນໄປຄຸຍກັນມາ ກະມັກກັນ ແລ້ວກະ ມັກກັນ ທ່ຽວໄປຫາກັນຢູ່ໂຮງຮຽນພຸ້ນແຫຼະ ເພິ່ນຮຽນຢູ່. ອໍ ເພິ່ນມາຮຽນຢູ່ພີ້. ໂດຍ ແລ້ວທ່ຽວຫາກັນ. ໂດຍ. ແລ້ວຊ່ວງນີ້ເປັນໄດ້ມັກແຮງບໍ່ຊ່ວງນີ້ນະ? ໂດຍ ກະມັກແຮງຢູ່ ແຕ່ບໍ່ມີເງິນ ຕອນແລກວ່າຊິຫາເງິນໄດ້ພຸ້ນແຫຼະ ຈັ່ງໄດ້ໄປຂໍໄປແຕ່ງອີ່ຫຍັງກະໄດ້. ແຕ່ວ່າໄດ້ຍິນທາງບ່າວພາມີເພິ່ນວ່າມີ FC ເພິ່ນຢາກຊ່ອຍບໍ່. ໂອ້ ບໍ່ຮູ້ວ່າເພິ່ນຊິຊ່ອຍເທົ່າໃດຫັ້ນນະ. ເຮົາກໍຍັງບໍ່ຮູ້. ໂດຍ. ພຽງແຕ່ວ່າໄດ້ຍິນຂ່າວ. ໂດຍ. ໄດ້ຍິນຂ່າວກໍດີໃຈແລ້ວແມ່ນບໍ່? ໂດຍ ກໍດີໃຈແລ້ວ. ຄັນສົມມຸດວ່າບໍ່ມີ FC ຊ່ອຍນີ້ ເຮັດຈັ່ງໃດຊະ ຊິໄດ້ຢູ່ບໍ່ ຫຼືວ່າຈັ່ງໃດ? ກໍໄດ້ກໍໜ້າຈະດົນ. ໜ້າຈະດົນ ຄືສົມມຸດວ່າດົນເຫິງໄປແລ້ວ ບໍ່ຢ້ານເຂົາມີຜູ້ໃໝ່ບໍ່ຊະ ຫຼືວ່າຈັ່ງໃດ? ມັນອາດຈະເປັນໄປໄດ້ ແຕ່ວ່າມັນດົນເກີນໄປກໍໄດ້. ດົນເກີນໄປກໍອາດຈະເປັນໄປໄດ້ເນາະ. ໂດຍ. ເຈົ້ານີ້ນັ່ງບໍ່ເປັນເດ້ເນາະ ເດືອດຮ້ອນໄດ້ແມ່ນບໍ່? ໂດຍ ກໍນັ່ງບໍ່ເປັນປານໃດ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ພໍດີ FC ເພິ່ນເຫັນອອກຄລິບນ້ອງພາມີວ່າຊັ້ນ ເພິ່ນກໍວ່າຢ້ານນ້ອງທົງນີ້ຄຽດຫຼາຍ ຄິດຫຼາຍ ແບບຢ້ານແບບ ເພິ່ນກໍຢູ່ຜູ້ດຽວເນາະ ແມ່ນນະ ຢ້ານຄິດສັ້ນຫຍັງຊີ້ນະ ໃຫ້ມາຢ້ຽມມາຢາມເບິ່ງແດ່ຊີ້ນະ. ເປັນຈັ່ງໃດ ຄືວ່າ ຄະລອງນີ້ 35 ລ້ານນີ້ ຄືທາງຜູ້ໃຫຍ່ເພິ່ນຮັບຮູ້ນຳບໍ່ ແບບຊີ້ຫັ້ນນະ? ແຕ່ຄື ໂດຍ ຜູ້ໃຫຍ່ເພິ່ນບໍ່ໄດ້ຮູ້ໂຕນີ້ແມ່ນບໍ່? ຄືຜູ້ສາວເວົ້າເກີນໆໃຫ້ເຈົ້າຟັງຊື່ ໆ. ໂດຍ ແບບເພິ່ນຄຸຍກັບແມ່ເພິ່ນ ແຕ່ວ່າບໍ່ຮູ້ວ່າ ຖ້າຖາມພໍ່ແມ່ເຂົາແລ້ວຈັກສ່ຳໃດຫັ້ນນະ. ອໍ ໂທຖາມແລ້ວ ມັນກຳລັງແລ່ນເລື່ອງໂທຖາມມັນວ່າເທົ່າໃດເທົ່າໃດ ກະພໍຮູ້ແບບຄ່າວໆຫັ້ນນະ. ຫາກແຕ່ຕອນນີ້ນັ້ນໂທຖາມທາງແມ່ຜູ້ສາວແລ້ວ. ໂດຍ. ອໍ ໄດ້ຄຸຍກັນນະບໍ່? ກະຄຸຍແບບຖາມວ່າມີ FC ເພິ່ນຢາກຮູ້ ເພິ່ນຢາກຊ່ອຍ ກະຢາກ ວ່າແລ້ວກະ ຖາມເບິ່ງ ຖາມເບິ່ງວ່າເທົ່າໃດເທົ່າໃດ FC ເພິ່ນຮູ້ ເພິ່ນກະສ່ຳໃດກະຊິແບບວ່າສົມທົບເຂົ້າກັນຊີ້ບໍ່? ໂດຍ. ຊີ້ເນາະພີ່ນ້ອງເອີຍ ຢາກໄດ້ເມຍແຕ່ບໍ່ມີເງິນ. ເອີຍ ເຮັດຫຍັງຊະຊຸມື້ນີ້ ບໍ່ໄດ້ຖ່າຍຄລິບຖ່າຍຫຍັງບໍ່ ທົງ ຄືວ່າໃດໆ ຄືບໍ່ເຫັນອອກຄລິບອອກເບີດຽວນີ້? ກະຖ່າຍຢູ່ ມັນກະແບບ ເນັດແດ່ນີ້ແຫຼະ ເປັນນຳເນັດແດ່ນີ້ແຫຼະ. ບັນຫາທີ່ວ່າບໍ່ໄດ້ຖ່າຍຄລິບນີ້ເກີດນຳເນັດ. ໂດຍ. ເນັດບໍ່ມີ. ໂດຍ. ຄືວ່າບໍ່ມີແຫຼະ ຄືບໍ່ເຕີມແລ້ວລະ? ກະບາງທີກະເຕີມ ບັດເງິນເດືອນອອກກະໄດ້ເຕີມ. ໂອ້ ເພາະວ່າເງິນກະໃຫ້ແມ່ຊື້ເຂົ້ານຳ ແລ້ວກະເຕີມເນັດນຳ. ຖ້າເບິດຕອນອັນເງິນອັນນີ້ ເບິດເງິນຢູທູບ ແລ້ວກະເນັດ ເຕີມເນັດແລ້ວ ເບິດເງິນອັນນີ້ ແລ້ວກະບໍ່ມີເງິນເຕີມເລີຍ. ບໍ່ມີເງິນແລ້ວບາດນີ້ບໍ່? ໂດຍ. ເອົາເນາະ ພີ່ນ້ອງເອີຍ ມີແຕ່ວ່າເຮັດແລ້ວສະຄ່ອຍເປັນໄປຫັ້ນແຫຼະຫຼາຍເນາະ ຄັນມີຜູ້ໃຫຍ່ຊ່ອຍກໍດີໃຈນຳ ເພາະວ່າເຫັນນຳຄລິບນ້ອງພາມີນະ ປ້າ ຄືວ່າເງິນຕິດຖົງ 30 ພັນກີບບໍ່? ໂດຍ. ຊ່ວງນັ້ນນີ້ໄດ໋. ໂດຍ ກໍຫາອັນນີ້ແຫຼະ ຫາແບກຟືນ ແກ່ຟືນໃຫ້ເຂົານີ້ແຫຼະ. ໂອ້ ແຕ່ວ່າຊ່ວງໜຶ່ງກໍເງິນຢູທູບອອກ ກໍໄດ້ຖ່າຍຢູ່ ກໍບັດເງິນເບິດ ເງິນຢູທູບເບິດ ແລ້ວກໍແລ້ວ ແລ້ວບໍ່ໄດ້ຖ່າຍ. ໂດຍ. ເຫັນຄືອຸກອົກອຸກໃຈຊີ້ດອກ ຄືວ່າຢາກໄດ້ເມຍແຕ່ບໍ່ມີເງິນໄປຂໍຫັ້ນນະ. ນັ່ງໄຫ້ນັ່ງຮ້ອງຢູ່ວ່າຊັ້ນ ກໍເລີຍ FC ເພິ່ນເປັນຫ່ວງ ກໍເລີຍໃຫ້ມາຖາມ ມາຖາມເບິ່ງເພິ່ນວ່າເນາະ ມາຢ້ຽມມາຢາມນີ້ກໍຖືວ່າດົນແລ້ວຫັ້ນນະເນາະ ນ້ອງທົງ ຖືວ່າເຫັນລ່າສຸດກໍຄືງານແຕ່ງນ້ອງລາຕີເນາະ. ໂດຍ. ເພິ່ນໄປຊ່ອຍງານແຕ່ງນ້ອງລາຕີ. ຄືໄຫ້ຊະ ເປັນຈັ່ງໃດຄືໄຫ້ຕອນນ້ອງ ນຳຄລິບນ້ອງພາມີນະ ຄືວ່າລູກຜູ້ຊາຍກໍໄຫ້ບາດນີ້. ຢ້ານບໍ່ໄດ້ເມຍບໍ່? ບໍ່ແມ່ນ ບໍ່ແມ່ນວ່າຢ້ານບໍ່ໄດ້ເມຍ ແບບວ່າດີໃຈທີ່ແມ່ FC ເພິ່ນຢາກຊ່ອຍຫັ້ນນະ. ເພິ່ນເວົ້າມາວ່າ ຕອນແລກກໍມາກໍບໍ່ໄດ້ຮູ້ດອກວ່າເພິ່ນຊິຊ່ອຍຫັ້ນນະ ເພິ່ນວ່າຊິເອົາ ເພິ່ນໃຫ້ບ່າວພາມີມາຖາມວ່າ ຊິເອົາເມຍອີ່ຫຼີບໍ່ ກະຢາກໄດ້ຢູ່ ແຕ່ວ່າຕອນນີ້ຍັງບໍ່ມີເງິນ ບໍ່ມີເງິນໄປຂໍ ແລ້ວກະໄດ້ຍິນວ່າບ່າວພາມີເພິ່ນວ່າ ມີ FC ເພິ່ນຢາກຊ່ອຍມາ ຖ້າເພິ່ນຊ່ອຍໄດ້ຫັ້ນນະ ກໍເລີຍແບບດີໃຈວ່າແມ່ FC ເພິ່ນຢາກຊ່ອຍຫັ້ນນະ ກໍເລີຍ ກໍເລີຍກັ້ນນ້ຳຕາໄວ້ບໍ່ຢູ່. ໂດຍ. ນ້ຳຕາແຫ່ງຄວາມດີໃຈເນາະ. ເພິ່ນຊ່ອຍແບບວ່າເບິດເລີຍບໍ່ ຫຼືວ່າແຕ່ງໃຫ້ເຈົ້າເລີຍ ຫຼືວ່າແນວໃດ? ກະຍັງບໍ່ຮູ້ຕອນນີ້ ກະເພິ່ນຍັງ ທາງແມ່ FC ເພິ່ນຍັງບໍ່ຮູ້ວ່າສິນສອດທາງຝ່າຍຍິງເທົ່າໃດຫັ້ນນະ. ອ້າວ ຍັງລົມກັນຢູ່ ຍັງລົມກັນຢູ່. ເອົາ ຄືເວົ້າ 20 30 ລ້ານຊັ້ນລະ. ຕອນນີ້ກໍເປັນແນວໃດ? ອັນນ່າ ເວົ້າກັນຕອນນັ້ນນະ ມັນອັນນັ້ນ ເວົ້າ ທາງຜູ້ສາວເພິ່ນວ່າ ແມ່ເພິ່ນວ່າຂໍກ່ອນ ຫຼືວ່າຈັ່ງໃດນີ້ແຫຼະ 35 ລ້ານນະ. ໂອ້ ຄືຜູ້ສາວເວົ້າໃຫ້ຟັງ 35 ລ້ານ ບໍ່ໄດ້ໜັກປານໃດເດ້ນ້ອງທົງ 35 ລ້ານ ກໍຖ້າເປັນເງິນບາດປະມານເທົ່າໃດວະ? ມັນກໍບໍ່ໜັກ ບໍ່ໜັກສຳລັບຄົນມີເງິນເນາະ ແຕ່ຄົນບໍ່ມີເງິນນີ້ກໍຖືວ່າໜັກເຕີບແມ່ນບໍ່? 50,000 60,000 ໄດ້ແລ້ວລະເນາະ 50,000 ປາຍເນາະ. ໂດຍ. ເພື່ອຈະໄດ້ເງິນ 35 ລ້ານ ຖ້າລວມເບິດທັງຂໍທັງແຕ່ງເລີຍກໍ ຫ້ອຍ ກໍແພງເຕີບແຫຼະ. ໂອ້ ຕົກແສນກວ່າບາດ ຖ້າເປັນເງິນບາດເນາະ. ໂດຍ. ຮອດຢູ່ບໍ່? ເປັນງົວເປັນຫຍັງເດ້ ຫຼືວ່າຢູ່ນຳເງິນຫັ້ນເລີຍ? ມີອັນຄວາຍໂຕໜຶ່ງ ມັນຄຳບາດໜຶ່ງ ຄວາຍແຫຼະ ເທົ່າໃດ ຖ້າວ່າໄປທາງແກ້ງກອກແມ່ນບໍ່? ໂດຍ. ເຄີຍໄດ້ຍິນອີ່ຫຼ້າເວົ້າກິນອີກວ່າທາງແກ້ງກອກ ກໍທາງແກ້ງກອກແຖວ ກິນຄວາຍທາງນັ້ນນະ. ຊົນເຜົ່າລາວເທິງທາງເພິ່ນນະ ກິນຄວາຍ. ງົວເພິ່ນແມ່ນບໍ່ເອົາແມ່ນບໍ່? ບໍ່ໄດ້ເອົາງົວ ມີແຕ່ຄວາຍ ຄວາຍໂຕໜຶ່ງກັບເງິນບາດໜຶ່ງ. ຕອນນັ້ນນະນ້ອງ ເງິນບາດໜຶ່ງ ຄຳ ຄຳ ບໍ່ຜິດ ໂອ້ ຄຳບາດໜຶ່ງ ບາດໜຶ່ງ. ໂອ້ ໂອ້ ຄຳບາດໜຶ່ງ ແຕ່ວ່າເປັນເຖົ້າເປັນແກ່ທາງຝ່າຍຍິງນີ້ເວົ້າແລ້ວ 35 ລ້ານເນາະ. ອັນນີ້ຄ່າວໆຊື່ໆນະ ຜູ້ສາວເວົ້າໃຫ້ຟັງ. ອັນນ່າ ອັນນີ້ກໍພໍຄ່າວອີກ ອັນນີ້ກໍແບບມັນລວມເບິດເລີຍ ທັງຂໍທັງແຕ່ງນະ ປະມານເທົ່າໃດວະ ລືມແລ້ວ ທາງນີ້ກໍໄດ້. ໂອ້ ເພິ່ນເວົ້າໃຫ້ຟັງຢູ່. ໂດຍ. ກໍຄືລົມທາງຍາດຝ່າຍຍິງເນາະ ນີ້ເນາະ. ໂດຍ. ໂອ້ ແຕ່ຍັງບໍ່ໄດ້ລາຍລະອຽດປານໃດ ມີແຕ່ລອງໄປແບບອັນ ຂໍຫຼຸດຂໍຫຍັງກ່ອນ. ຄັນສົມມຸດວ່າໄປຂໍແລ້ວໃຫ້ຫຼຸດ ແລ້ວເພິ່ນບໍ່ຫຼຸດ ແລ້ວຊິເຮັດຈັ່ງໃດຊະບາດນີ້? ຖ້າບໍ່ຫຼຸດນີ້ກໍບໍ່ຮູ້ຄືກັນ. ໂອ້ ຄືກັນ ຊິຖອຍບໍ່ ຫຼືຊິສູ້? ຊິຖອຍຫຼືຊິສູ້ຫັ້ນນະ? ກະຊິສູ້ຢູ່ ແຕ່ວ່າກໍຕ້ອງອັນ ຂໍກ່ອນ ຕ້ອງໄດ້ຂໍກ່ອນ ປະມານ 30 ບໍ່ ຫຼືວ່າ 35 ໄປແບບນີ້. ຄັນບໍ່ພໍກໍຊິຜ່ອນເອົາແຫຼະເນາະ. ໂດຍ. ຖ້າບໍ່ພໍ ເອົາແບບນີ້ ເອື້ອຍຊິບອກ ໃຫ້ເອື້ອຍບອກຢູ່ບໍ່? ເອົາ ສາວນວນຫາທາງອອກໃຫ້ໄດ້ແລ້ວບາດນີ້. ໂອ້ ຫາທາງອອກເນາະ ພໍໄດ້ ບໍ່ຮູ້ວ່າມັນຜິດຫຼືມັນຖືກ. ຟັງເບິ່ງກໍໄດ້ ບໍ່ເສຍຫາຍ ເນາະ ບໍ່ເສຍຫາຍເນາະ. ໂດຍ. ທາງອອກທີ່ດີເນາະ. ເອົາແບບນີ້ ຖ້າເຈົ້າຄິດວ່າຊິໄປຖອກທີດຽວນີ້ ມັນບໍ່ໄດ້ຢູ່ແລ້ວ ໂດຍ ມັນກໍ ໃຜໆມັນກໍບໍ່ໄດ້ ເຮົາກໍບໍ່ໄດ້ລ່ຳໄດ້ລວຍແມ່ນບໍ່? ໂດຍ. ຫຼືວ່າຝ່າຍທາງເຈົ້າສາວເພິ່ນລວຍກວ່າເຈົ້າບໍ່? ກໍທຳມະດາ ແຕ່ເຂົາກໍພໍຢູ່ພໍກິນ. ຖ້າມື້ບາຍມື້ຂໍ ມື້ຈົບມື້ງາມ ເຈົ້າຕ້ອງໄປຫາເຖົ້າຫາແກ່ຝ່າຍເຈົ້າໄປສູ່ຂໍເພິ່ນ. ບາງທີສິ່ງທີ່ເຮົາໄດ້ຍິນມັນຊິລົງກວ່າຫັ້ນກໍມີ. ໂດຍ. ເຈົ້າບໍ່ຕ້ອງຄິດຫຼາຍວ່າ ໂອ້ຍ ຢ້ານບໍ່ໄດ້ລູກສາວເພິ່ນເດ້ ຈັ່ງຊັ້ນ ຢ້ານເງິນບໍ່ພໍ ບໍ່ໄດ້ແບບ ຍັງບໍ່ໄດ້ເຈລະຈາກັບເພິ່ນລະອຽດປານໃດຫັ້ນນະ. ບາງທີເພິ່ນກໍຢາກເວົ້າແບບວ່າ ໃຫ້ເຮົາຟັງ ຢາກໃຫ້ເຮົາຢ້ານກໍມີເນາະ. ແມ່ນ. ແບບນີ້ຫັ້ນນະເນາະ. ເຈົ້າຕ້ອງໄປຕໍ່ປາກກັບເພິ່ນໂລດວ່າປະມານເທົ່າໃດເທົ່າໃດ ເຈົ້າບອກທາງຝ່າຍຜູ້ໃຫຍ່ເຈົ້າພີ້. ແລ້ວບາດນີ້ແຫຼະ ທາງນ້ອງທົງກໍຫູກຸດຕາດຽວ ສ່ຳຫູກຸດຕາດຽວແຫຼະເນາະ ຫາເງິນຜູ້ດຽວແມ່ນບໍ່? ແມ່ນ. ຕາມລຳພັງເຮົາຄົນດຽວ. ໂດຍ. ຖ້າວ່າຊິເອົາມາປົງບາດດຽວນີ້ກໍບໍ່ໄດ້ ຂໍນຳປ້ານຳລຸງ ນຳຜູ້ໃຫຍ່ທາງນີ້ ເພິ່ນຫາກຊິມີຄຳເວົ້າເພິ່ນດອກ. ໂດຍ. ບໍ່ແມ່ນວ່າເຈົ້າຊິປົງບາດດຽວ ປົງບາດດຽວ ໂອ້ຍ ບໍ່ໄດ້ລະເອີຍ. ໄປຫາໃສປົງເນາະ ມັນບໍ່ມີແລ້ວ ເວົ້າເຮົາກໍໄດ້ ມັນຜູ້ດຽວຊີ້ແຫຼະ ຫາມາກໍພໍໄດ້ກິນ ກໍວ່າໄປ. ແບບຜູ້ດຽວຫາເງິນ ບັດຈັກອັນໃດ ອັນຄ່າຟືນຄ່າໄຟເນາະ ຄອບຄົວອີກ ບາດ ແມ່ນ ຊື້ເຂົ້າຊື້ນ້ຳອີກແມ່ນບໍ່? ໂດຍ. ເຮັດຈັ່ງໃດກໍຄວາມຮັກ ຄວາມຮັກ ວ່າຊິຢາກອັນມາເອົາເປັນຄອບເປັນຄົວ ຢາກພາກັນສ້າງກັນສາກໍວ່າໄປ ເຈົ້າວ່າໄດ້. ຂໍເພິ່ນຫັ້ນແຫຼະ ເວົ້າບໍ່ເປັນບໍ່ ຄານຫາເພິ່ນ ນົບຫາເພິ່ນ ບາຍຫາເພິ່ນແຫຼະ ເຈົ້າຢາກໄດ້ຂອງເພິ່ນເດ້. ເວົ້າບໍ່ເປັນແຫຼະ ເວົ້າບໍ່ເປັນ. ເຮັດຈັ່ງໃດຢາກໄດ້ລູກເພິ່ນມາເປັນເມຍເນາະ. ຈຳເປັນແຫຼະ ໃຫ້ເວົ້າ. ຈຳເປັນຕ້ອງໄດ້ເວົ້າແຫຼະ ບໍ່ເປັນກໍໃຫ້ເປັນແຫຼະ ໃຫ້ເວົ້າ. ເຮັດໄດ້ຊະ ເຖົ້າຕານາຍເວົ້າມາກໍອ່ອນຍອມແຫຼະ ທາງລູກກໍໄດ້ສູ້ບໍ່ໄຫວອີ່ຫຼີ ຖ້າວ່າຢາກສ້າງຢາກສາ ຢາກເປັນຄອບເປັນຄົວນຳກັນເນາະ. ກໍຂໍນີ້ແຫຼະ ເຮັດແນວໃດວ່າຊີ້ແຫຼະເວົ້າ. ບາງທີເພິ່ນກໍອ່ອນກໍມີ ກໍບໍ່ແນ່. ຫາກແຕ່ສົມມຸດວ່ານັ້ນໄດ້ແຫຼະ ມັນຊິເປັນມື້ໃດສາລະຂຶ້ນໄປຂໍ ຖືວ່າແບບເຮົາຂຶ້ນໄປຫາເພິ່ນເລີຍບໍ່? ຕອນແລກກະບ່າວພາມີລາວຢາກອັນໂທຖາມລາຍລະອຽດກ່ອນ ແລ້ວກະຈັ່ງແມ່ FC ເພິ່ນແບບດຳເນີນແບບສົ່ງອີ່ຫຍັງມາແລ້ວຈັ່ງຄ່ອຍໄປຂໍແບບນີ້ຫັ້ນນະ. ໂອ້ ໂດຍ ເວົ້າແລ້ວກໍໃຫ້ນ້ອງພາມີເປັນເຈົ້າພາບນະເນາະ. ໂດຍ ເປັນເຈົ້າໂຄດໃຫ້ນະ. ເຈົ້າໂຄດເຈົ້າພາບໃຫ້ນະແມ່ນບໍ່? ໂດຍ ນຳໜ້າເລີຍຂັນໝາກ. ກໍຕ້ອງໄດ້ເໝົາລົດແລ້ວເນາະ ຂຶ້ນໄປເນາະ. ໂດຍ ເອົາ ດີໃຈ ດີໃຈ ເອື້ອຍກໍໄດ້ຍິນຂ່າວກໍດີໃຈເນາະ. ໄດ້ຍິນຂ່າວວ່ານ້ອງຊິເອົາເມຍກໍດີໃຈຢູ່. ຫາກແຕ່ FC ເພິ່ນເປັນຫ່ວງຕົງທີ່ວ່າອັນນ້ອງ ເພິ່ນເຫັນນຳຄລິບນ້ອງພາມີວ່າຄຽດແຮງນະ. ໂອ້ ຢ້ານບໍ່ໄດ້ນະ. ແມ່ນ ເພາະວ່າເງິນຕິດຖົງ 30 ພັນກີບນີ້ນະ ຄະລອງຜູ້ສາວ 35 ລ້ານ ແລ້ວເງິນມາຕິດຖົງ 30 ພັນເນາະ. ໂດຍ. ຢາກໄດ້ເມຍແຕ່ບໍ່ມີເງິນໄປຂໍນະ ກໍຄິດໄດ້ຄົນເຮົາ. ໂດຍ ຄວາມມັກຄວາມຮັກເນາະ ນ້ອງທົງເນາະ. ໂດຍ. ແຕ່ວ່າໄປເບິ່ງໄດ້ແມ່ນບໍ່ ເຮືອນຊານລານແປ້ນເພິ່ນກໍເຫັນເບິດແລ້ວ. ໂດຍ ເຫັນໝົດ. ເຕັມໃຈພໍໃຈເນາະ. ໂດຍ. ຜູ້ສາວອາຍຸປະມານເທົ່າໃດນະ? ກໍໜ້າຈະໄລ່ເລ່ຍກັນນີ້ລະ. ເຈົ້າເທົ່າໃດກໍ? ປະມານ 20 23 ໄດ້ບໍ່? ຊິປະມານນີ້ແຫຼະ. 23 ຜູ້ສາວກໍປະມານ 21 22 ແມ່ນບໍ່? ປະມານດຽວກັນໃນເບິດຄົນບໍ່? ບໍ່ແມ່ນ 10 ບໍ່ແມ່ນ 17 18 ບໍ່ ຫຼືວ່າຈັ່ງໃດ? ແມ່ນບໍ່? ອໍ ແຕ່ວ່າຂ້ອຍເບິ່ງອັນໃນຮູບທີ່ວ່າເອົາຂຶ້ນນີ້ ຄືຊິໃຫຍ່ກວ່າເຈົ້າເດ້. ສູງກວ່າອີກ. ແມ່ນບໍ່? ໂດຍ ອັນນີ້ ໂອ້ ສູງກວ່າ. ຄົນສູງຂາວບໍ່? ກະຂາວຢູ່ ສູງຂາວ. ຄົນສູງຂາວງາມຢູ່ວ່າຊັ້ນເນາະ. ໄປພໍ້ກັນຈັ່ງໃດລະ ຈຶ່ງໄດ້ຮູ້ຈັກກັນນະ? ພໍ້ກັນທາງເຟສນີ້ແຫຼະ. ໂອ້ ທາງເຟສ ອັນນີ້ ທາງເຟສນີ້ຖືວ່າ ສຳຄັນເດ້ເນາະ. ສຳຄັນ ຄົນຄູ່ມື້ນີ້ ທຳໃຫ້ເຮົາໄດ້ເຈີກັນເນາະ. ກໍຄຸຍກັນຈົນເຈີກັນ ເຈີໜ້າກັນ ແລ້ວກໍຈົນໄປຫາເຂົາຢູ່ບ້ານແລ້ວ. ເພິ່ນກໍເຄີຍມາຢູ່ບໍ່? ມາຫາເຈົ້າຢູ່ບໍ່? ໂດຍ ກໍເພິ່ນກໍເຫັນໝົດແຫຼະ. ໂອ້ ຈົນໄດ້ໄປຫາຢູ່ບ້ານ. ໂດຍ. ຖືວ່າໃຈດີເນາະເຈົ້າເນາະ ຈົນບຸກໄປຮອດເຮືອນຜູ້ສາວ. ແບບນີ້ແຫຼະ ຄວາມຮັກ ຄວາມມັກເນາະ. ໂອ້ ສຸດຍອດ ສຸດຍອດ. ບໍ່ແມ່ນຂອງງ່າຍໆເດີ. ມັນບໍ່ແມ່ນວ່າໃຈປາຊິວ ໃຈໃຫຍ່ຂະໜາດເລີຍພີ່ນ້ອງເອີຍ. ເພື່ອຄວາມຮັກທຳໄດ້ທຸກຢ່າງແມ່ນບໍ່? ໂດຍ. ຄຸຍກັນກໍດົນນານແລ້ວເນາະລະ ສົມຄວນແລ້ວແມ່ນບໍ່? ໂດຍ. ຢາກໄດ້ປີໄດ້ເນາະລະເນາະ 8 ເດືອນເນາະ ຢາກເຂົ້າປີເດ້. 8 ເດືອນແລ້ວເນາະ. 7-8 ເດືອນນະ. ແມ່ນ. ຖືວ່າ ໂອ້ ເອົາ ຜູ້ສາວໄປຫາເງິນແລ້ວ ເຈົ້າຄືບໍ່ໄປນຳເພິ່ນຊັ້ນລະ? ຕອນແລກວ່າຊິໄປ ຄິດໄປຄິດມາຊິຍາກ. ເອົາ ທີ່ໃດຈັ່ງວ່າຍາກ? ໄປພຸ້ນວ່າຢ້ານແບບ ອັນ ຄ່າເຊົ່າ ຄ່າຢູ່ ຄ່າກິນອີກ ຢ້ານມັນເພີ່ມ ຍາກຫັ້ນນະ. ໂອ້ ຊ່ວງຊິແບບວ່າ ມັກຮັກກັນ ແລ້ວໄປຫາເງິນ ແລ້ວຊ່ອຍກັນເລື່ອງຄ່າລອງສິນສອດຊີ້ນະ ແບບຊ່ອຍກັນຫາ ຊ່ອຍກັນເກັບ ແບບຊີ້ ຄືຊ່ວງຊິງ່າຍແທ້ລະ ໃຄກວ່າຊິໄປຜູ້ໜຶ່ງຜູ້ດຽວແບບນີ້ນະ. ອັນຄວາມຄິດຂອງເອື້ອຍນີ້ນະ ຄວາມຄິດຂອງເຈົ້າ ບໍ່ຮູ້ວ່າຈັ່ງໃດ. ໄປນຳກັນ ຂໍ ແລ້ວອາດຈະໄປນຳກັນກໍໄດ້. ເທື່ອຂໍແລ້ວນະ. ເວົ້າງ່າຍໆ ຄືຊຸມເຈົ້ານີ້ເຫັນກັນ ຫາກແຕ່ວ່າຖ້າບໍ່ຂໍນີ້ກໍຄືແບບວ່າບໍ່ກ້າແບບຫາໃຊ້ຊີວິດຮ່ວມກັນ ແບບບໍ່ກ້າຫາເງິນຮ່ວມກັນຊີ້ບໍ? ຕ້ອງຂໍຮຽບຮ້ອຍກ່ອນຈຶ່ງຫາເງິນຮ່ວມກັນ. ໂດຍ. ອາດຈະຄິດບໍ່ຄືກັນເນາະ. ແບບບາງຄົນວ່າ ມັກຮັກກັນ ແລ້ວກໍໄປຫາເງິນນຳກັນ ແລ້ວກໍຊ່ອຍເລື່ອງຄ່າລອງສິນສອດນຳກັນແບບນີ້ນະ ເພາະວ່າເຮົາກໍບໍ່ມີ ເພິ່ນກໍບໍ່ມີແບບນີ້ນະ. ໄປຫາເງິນນຳກັນຢູ່ໃກ້ກັນ ພັດບາງເທື່ອເຂົ້າທ້ອງເຂົ້າຫຍັງມາ ຢ້ານມັນຍາກກວ່ານີ້. ໂອ້ຍ ເຈົ້າກໍຈະໄປເຮັດເຂົ້າທ້ອງຕິລະເນາະ. ເວົ້າບໍ່ໄດ້ແລ້ວເນາະ. ໂອ້ຍ ມັນຂຶ້ນກັບຕົວເອງເນາະ. ໄປເຮັດງານໃກ້ກັນວ່າຢ້ານເຮັດເຂົ້າທ້ອງວ່າ ເຈົ້າກໍຈະໄປເຮັດເຂົ້າທ້ອງຕິ. ໂອ້ຍ ຢ້ານມັນພາດແລ້ວແຫຼະເນາະ. ໂອ້ຍ ເວົ້າບໍ່ໄດ້ອັນນີ້ກະ. ແມ່ນຢູ່ ແມ່ນຄວາມເຈົ້າຢູ່ເນາະ ເລື່ອງຄວາມຮັກ. ຢ້ານເອົາກັນແລ້ວມັນກໍຄືວ່າແຫຼະ ມັນກໍບໍ່ແນ່ບໍ່ນອນ. ແມ່ນໆ ແມ່ນຄວາມເຈົ້າຫຼາຍເນາະ. ອັນນີ້ກໍຖືວ່າຄິດຮອບຄອບເນາະ. ຢ້ານແບບວ່າເພິ່ນທ້ອງກ່ອນແຕ່ງອີ່ຫຍັງ ບັດສົມມຸດວ່າມາບັດ ຄັນວ່າເຮົາບໍ່ຮັບຜິດຊອບກະຢ້ານເສຍຫາຍເພິ່ນອີກເນາະ. ໂດຍ. ອັນນີ້ໃຄແນ່ ທັນໄດ້ທ້ອງພີ່ນ້ອງເອີຍ. ກໍຄືຫາກແຕ່ວ່າເຄີຍເຫັນ ເຄີຍແບບເຈົ້າເມືອບ້ານລາວເລີຍສະ ແບບນອນພັກຢູ່ເຮືອນລາວຫັ້ນບໍ່? ໂດຍ ກໍນອນພັກຢູ່ເຮືອນນັ້ນແຫຼະ. ຫາກແຕ່ບໍ່ໄດ້ນອນຫ້ອງດຽວກັບເມຍ. ໂດຍ. ຢູ່ຄົນລະຫ້ອງ. ໂດຍ. ແນ່ໃຈ? ແນ່ໃຈ. ໂອ້ ພໍ່ແມ່ເຂົາກໍບໍ່ໃຫ້ນອນນຳດອກ. ໂອ້ຍ ທັນໄດ້ໄດ້ຂໍ ເນາະ ທັນໄດ້ຂໍເນາະ. ໂດຍ. ໂອ້ ຢ້ານວ່າແບບ ຄືອັນເພິ່ນເວົ້າວ່າງົວໝູນຫົວນະ. ເພິ່ນບໍ່ເວົ້າໄດ້ວ່າຄົນໝູນຫົວເນາະ ເພິ່ນວ່າງົວໝູນຫົວເນາະ. ຄືອັນໂບລານເພິ່ນນີ້. ບໍ່ເປັນຫຍັງພີ່ນ້ອງເອີຍ ທາງນ້ອງເພິ່ນກໍຄິດຮອບຄອບ ເຖິງເພິ່ນຊິໄປຢ້ຽມໄປຢາມຮອດເຮືອນ ກໍຖືວ່າເພິ່ນກໍມີພໍ່ມີແມ່ເນາະ. ໂອ້ ເພິ່ນກໍບໍ່ເຖິງຂັ້ນວ່າ ໄປໂດນໄປເລີຍບໍ່ໄດ້ ຄືເວົ້າແຫຼະ. ມີຮີດມີຄອງປະເພນີ. ບາງທີ 35 ລ້ານ 25 ລ້ານກໍມີໄດ້ເນາະ ນ້ອງທົງ. ໂດຍ ຖ້າໄປເວົ້າກັນລະອຽດ ບາງເທື່ອ ບໍ່ໄດ້ບໍ່ນອນ. ຫາກແຕ່ຕອນນີ້ຖືວ່າຍັງຄຸຍກັບທາງຝ່າຍແມ່ຍິງຢູ່ເນາະ ຫາກແຕ່ກໍຍັງບໍ່ທັນໄດ້ຊັດເຈນປານໃດເນາະ. ໂດຍ. ເປັນໄດ້ ໄດ້ຍິນຂ່າວແລ້ວຄວາມຮູ້ສຶກດຽວນີ້? ກະ ດີໃຈແລ້ວກໍອຸ່ນໃຈແລ້ວແມ່ນບໍ່? ນອນຫຼັບຢູ່ບໍ່ມື້ແລງນີ້ຫື? ກະຍັງບໍ່ຮູ້ຕອນນີ້ນະ ເພາະວ່າຍັງບໍ່ໄດ້ຂ່າວປານໃດ ເພາະວ່າກຳລັງອັນນັ້ນຢູ່. ໂອ້ ກຳລັງຫຍັງ? ກຳລັງດຳເນີນ ກຳລັງດຳເນີນຖາມຫັ້ນນະ. ໂອ້ ຄັນສົມມຸດວ່າໄດ້ຜູ້ສາວເປັນລູກເປັນເມຍແລ້ວ ຊິໄປຢູ່ພຸ້ນ ຫຼືຊິເອົາເຂົາມາຢູ່ພີ້? ເອົ້າ ກະຢູ່ພຸ້ນມັນກະບໍ່ມີຫຍັງເຮັດຫັ້ນນະ ເພາະວ່າມັນຢູ່ເຂດນອກແລ້ວມັນບໍ່ມີວຽກບໍ່ມີງານ. ອ້າວ ບໍ່ມີຈັ່ງໃດ ບໍ່ໄດ້ເຮັດໄຮ່ເຮັດນາບໍ່? ກະສົມມຸດວ່າຍາມເຮັດນາກະໄປເຮັດນາ. ບັດເຮັດນາອີ່ຫຍັງແລ້ວ ແລ້ວກະມາ ຢູ່ບ້ານໃດ? ເອົາ ບອກເອື້ອຍເບິ່ງດູ ເອື້ອຍໄປທາງແກ້ງກອກ ເອື້ອຍໄປດູ ບອກບ້ານເບິ່ງດູ ບ້ານ ບ້ານກະດານບໍ່? ບ້ານກະດານ. ໂອ້ ແກ້ງກອກກະດານນີ້ເດ້. ກະໂຕແກ້ງກອກ ໃກ້ໆກັນກັບແກ້ງກອກກະດານນະ. ຫາກແຕ່ວ່າ ຮອດບໍ່ທາງຕະຫຼາດເຊໂນ ອັນນ່າ ຕະຫຼາດເຂົາຫັ້ນນະ ຕະຫຼາດແກ້ງກອກ ຢູ່ໃນຫັ້ນເດ້ເນາະ. ແລ້ວກໍຢູ່ແຖວນັ້ນຕິ. ກໍເຄີຍ ກະດານ ບ້ານກະດານ ບ້ານກະດານນີ້ມັນຊິລົງຊອຍທາງໄປທາງພຸ້ນເດ້ ສາວໄລ ພາກຕະຫຼາດແກ້ງກອກໄປພຸ້ນລະວ່າລະ. ກະເຄີຍມາຕະຫຼາດແກ້ງກອກຢູ່ໃດ໋ ເຄີຍມາຢູ່. ເຈົ້າຍັງບໍ່ຈັກອັນ ແຕ່ເອື້ອຍຜ່ານແລ້ວ ບ້ານກະດານ ບ່ອນເຮົາໄປຂາຍເຄື່ອງຂາຍຂອງຫັ້ນນະ ແຕ່ກີ້. ຕ້ອງຜ່ານອັນນ່າ ສາຍຕະຫຼາດແກ້ງກອກລົງໄປພຸ້ນ ລົງມາທາງໃຕ້ພີ້. ໂດຍ. ບ້ານກະດານ. ອັນນີ້ກໍບໍ່ຄ່ອຍຮູ້ປານໃດ ໄປຕາມເທື່ອຕາມທີ. ເອື້ອຍຮູ້ຢູ່ ເອື້ອຍຮູ້ຢູ່ ບ້ານກະດານ. ຫາກແຕ່ວ່າທາງເຮືອນຜູ້ສາວເຈົ້ານີ້ ລາວມີລູກສາວຈັກຄົນຊະ? ລູກສາວດຽວ ແຕ່ວ່າ ລູກສາວດຽວ ລູກຊາຍສອງ. ໂອ້ ຫາກແຕ່ວ່າ ຄັນວ່າສົມມຸດວ່າໄດ້ເປັນລູກເປັນເມຍນີ້ ອາດຊິເມືອເຮືອນເມຍພຸ້ນແຫຼະເຈົ້າເນາະ ໜ້າຊິເປັນໄປໄດ້ເດ້ ເພາະວ່າລາວມີລູກສາວດຽວເດ້. ສາວຫຼ້າບໍ່ລະ ຄືສາວກາງ? ສາວກົກ. ໂອ້ ລູກສາວກົກ. ສາວກົກກໍລາວມີລູກສາວດຽວເນາະ. ອາດຊິເມືອເຮືອນແມ່ ຂ້ອຍເບິ່ງ. ກໍມາແນ່ ມີນ້ອງມີນຸ່ງຢູ່ເດ້. ນ້ອງກັບຜູ້ຊາຍສ່ວນຫຼາຍມີແຕ່ເມືອເຮືອນເມຍເນາະ ສ່ວນຫຼາຍເດ້. ເພາະພວກລາວເຖິງເຂົາຊິເອົາໃພ້ມາລ້ຽງແມ່ເດ້. ບໍ່? ແມ່ນ. ໂອ້. ສ່ວນຫຼາຍນີ້ຍິງນີ້ຄືໃຫ້ແຕ່ງອອກເຮືອນໂລດ. ແຕ່ຊານອ້າຍຂ້ອຍເດ້ ລາວກະເອົາເມຍ ແຕ່ກະລູກສາວບໍ່ໄດ້ຢູ່ນຳແມ່ ມີແຕ່ແຕ່ງອອກເຮືອນໂລດ. ໂອ້ ນັ້ນກໍດີໃຈນຳສາວທົກເອີຍ ມີແຕ່ວ່າເອົາເມຍມາຢູ່ພີ້ໄດ້ນີ້ ມາຖາງປ່າຮົກປ່າຫຍັງ ປູກຜັກປູກຫຍ້າຂາຍຢູ່ບ້ານເຈົ້າພີ້ເດີ. ໂດຍ. ຫາເງິນ ເອົາເງິນເຂົ້າລອງຄືນເດີ ເຫັນບໍ່? ພາກັນສ້າງກັນສາແລ້ວເນາະ ຖ້າໄດ້ເອົາ ພາກັນສ້າງກັນຫາແລ້ວ ບາດນີ້ພໍ່ບ້ານທົງເອີຍ ຕັ້ງມົກຕັ້ງໃຈແລ້ວ ເຈົ້າກໍ ຢ່າໃຫ້ເສຍຊື່ພໍ່ບ້ານເດີ ເຫັນບໍ່? ໂດຍ. ພໍ່ບ້ານອັນສາຍບຸນເນາະ ໝູ່ບ້ານສາຍບຸນ. ເອົ້າ ໝູ່ບ້ານສາຍບຸນເດ້ນີ້ ສາຍບຸນຄັ້ງແລກ ຄັ້ງແລກໄດ້ເພິ່ນມາສ້າງນີ້ເນາະ ຄັ້ງແລກກໍເພິ່ນຖ່າຍນ້ອງທົງກ່ອນເດ້. ອັນນີ້ ເຫັນບໍ່ລະ? ຄົນດຽວອີກໄດ້ຢູ່ແຕ່ກີ້ກໍໄດ້ ຢູ່ນີ້ນະ. ໂດຍ. ດຽວນີ້ອົບອຸ່ນແລ້ວ ແຕ່ວ່າປ່ານີ້ ປາໂທ້ ຊິມີມືຮົກແທ້ລະນີ້ ແຕ່ຢ້ານງູເນາະ. ກໍບໍ່ຄ່ອຍຢູ່ເຮືອນນີ້ກໍ ເຈົ້າບໍ່ໄດ້ຢູ່ເຮືອນ ແບບອັນແຈ້ງມາແລ້ວໄປເຮືອນແມ່ເລີຍ ໄປຫາຕັດຟືນ ຄ່ຳມາແລ້ວຈັ່ງໄດ້ມານອນຫັ້ນນະ ກໍບໍ່ຄ່ອຍໄດ້ຢູ່ເຮືອນ. ຢູ່ນຳແມ່ເພິ່ນບໍ່ດຽວນີ້ນະ? ໂດຍ ດຽວນີ້ກໍກິນນຳແມ່ແລ້ວ ເພາະວ່າເງິນອອກຊື້ເຂົ້າຊື້ນ້ຳກໍໃຫ້ແມ່ເປັນຜູ້ຊື້ ໃຫ້ແມ່ເປັນຜູ້ຊື້. ໂດຍ. ເຈົ້າກໍຄ່ຳຢູ່ກໍຈັກໃຜຊິເຮັດໃຫ້ກິນເນາະ ຜູ້ດຽວ. ໂດຍ. ທ່ຽວໄປທ່ຽວມາ. ກໍເລີຍໄປຢູ່ນຳແມ່ພຸ້ນແຫຼະ ເຮັດໄດ້ສະຫຼາເອີຍ. ແຕ່ກໍນອນຢູ່ນີ້ຢູ່ຕິ? ໂດຍ ກັບມານອນຕະຫຼອດ ຄູ່ມື້ເລີຍມານອນນີ້. ເປັນຫຍັງລະ ໄດ້ຍິນຂ່າວແລ້ວເດ້ ຈັກໜ້ອຍກໍເອົາເມຍມານອນນຳ ກໍຊິໄດ້ເມຍແຫຼະເຮັດຢູ່ເຮັດກິນໃຫ້ບາດນີ້ເນາະ. ເງິນບໍ່ມີໃນຖົງກໍມີ ທາງຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ອຍຊິຊູຢູ່ກໍ ອ້າວ ດີໃຈນຳຫຼ້າເອີຍ. ໂດຍ ຖືວ່າບຸນເຈົ້ານ້ອຍນັກເດ້ ເພິ່ນຊິມີຜູ້ຊ່ອຍຜູ້ຫຍັງເນາະ ສາວໄລ. ແມ່ນໆ ຖືວ່າບຸນເຈົ້າຫຼ້າເອີຍ. ຖືວ່າແມ່ຜູ້ອັນເຄີຍຊ່ອຍເຮືອນຫັ້ນຕິບໍ? ກະ ໂດຍ. ເພາະວ່າເຫັນເພິ່ນວ່າ ແຕ່ວ່າຫຼາຍທ່ານຊ່ອຍເຮືອນຫັ້ນ ແຕ່ວ່າຜູ້ເປັນຫ່ວງເຈົ້າຕອນນີ້ກໍມີຢູ່ຜູ້ດຽວຫັ້ນແຫຼະ. ແຕ່ວ່າຜູ້ອັນທີ່ເພິ່ນເວົ້າວ່ານ້ອງທົງເອົາເມຍແລ້ວຊິແຕ່ງໃຫ້ຫັ້ນບໍ? ກະແມ່ນບໍ່? ໜ້າຈະແມ່ນເນາະ. ໜ້າຊິແມ່ນມັ້ງ. ໂອ້ ໜ້າຈະແມ່ນ. ມີຄົນດຽວແຫຼະເນາະ. ເວົ້າສັດຊື່ອີ່ຫຼີເນາະ. ໂດຍ. ແຕ່ດົນນານເພິ່ນກໍຍັງຕິດຕາມຢູ່. ວ່າສາມີແຕ່ວ່າດີໃຈນຳນ້ອງ ຫາກນ້ອງກໍຊິກັບໄປຄືເກົ່າບໍ? ກັບໄປບ່ອນເຮັດຖ່ານພຸ້ນ? ໂດຍ ກັບໄປພຸ້ນແຫຼະ. ໂອ້ ໄປ ຕອນນີ້ນ້ອງພາມີຖ້າຢູ່ຫັ້ນບໍ? ໂດຍ. ຕອນນີ້ຍັງຄຸຍກັນທັນໄດ້ແລ້ວຕອນນີ້ນະ? ໂດຍ ກະຢາກໄປຄຸຍລາຍລະອຽດນັ້ນແຫຼະ. ໂອ້ ແຕ່ວ່າອັນນີ້ແບບຄຸຍຖາມເບິ່ງຊື່. ອໍໆໆ ຄຸຍຖາມເບິ່ງຊື່. ຕອນເຮົາໂທຄົນດຽວຫັ້ນນະ ໂທຖາມເບິ່ງແບບ ຍັງບໍ່ຮູ້ມື້ຮູ້ຍາມເນາະລະເນາະ. ໂດຍ. ມີແຕ່ວ່າຄຳຮູ້ເຫດຜົນວ່າເທົ່ານັ້ນເທົ່ານີ້ກໍຍັງໄຄໄດ້ເນາະ ຍັງວ່າເຮົາຊິຫາເຖົ້າຫາແກ່ຂຶ້ນໄປຂໍເນາະ. ໂດຍ. ອັນນີ້ບັດຍັງບໍ່ທັນໄດ້ຮູ້ແບບເດັດຂາດຫັ້ນນະ ເຮົາກໍຍັງເວົ້າບໍ່ໄດ້ແມ່ນບໍ່? ມີແຕ່ວ່າໄດ້ຍິນຂ່າວກໍດີໃຈແລ້ວ ໃກ້ແລ້ວ ໃກ້ຊິສົມຫວັງແລ້ວ ນ້ອງທົງເຮົາໃກ້ຊິສົມຫວັງ ຊິໄດ້ລູກໄດ້ເມຍແລ້ວ. ໃຫ້ສົມຫວັງເດີລະເດີ. ໂດຍ. ສູ້ໆ ຂໍໃຫ້ໄດ້ຄູ່ໄດ້ຄີງເນາະ ຫຼັງໃຈ. ໂອເຄຊະເນາະ ມີແຕ່ວ່າດີໃຈນຳເດີລະເດີ ໃດກໍເອື້ອຍຊິໄດ້ກັບປະຊະເນາະ. ໂດຍ. ຂໍໃຫ້ສົມຫວັງຫັ້ນແຫຼະ ເຮັດໄດ້ສາຄຳມີລູກມີເມຍ ແລ້ວກະປ່ຽນໃໝ່ເດີ ເຮີ້ຍເວົ້າ ພາກັນເກັບອອມເອົາແຫຼະເນາະ ແນວໃດຊິໄດ້ຊິມີໃນຄອບໃນຄົວກະປະຢັດເອົາຫຼາຍ. ໂດຍ. ເນາະ ເຮັດໃດຊະ ເຮົາກໍເຄີຍຜ່ານມາກ່ອນແລ້ວ ໜ້ານີ້ແມ່ນບໍ່? ມື້ນີ້ເຮົາພໍອ້າປາກລືມຕາໄດ້ກະເຮັດເອົາເນາະ. ໂດຍ. ມີເມຍແລ້ວມັນກະຊິປ່ຽນໄປຢູ່ດອກຄົນເຮົາແມ່ນບໍ່? ບັດມີລູກອີກແດ່ຍັງຄັກ. ຢ້ານແຕ່ບໍ່ໄດ້ກິນບໍ່? ຢ້ານແຕ່ວ່າລູກບໍ່ໄດ້ກິນ ດີ້ນລົນພີ່ນ້ອງເອີຍ. ວ່າຈັ່ງໃດກະກັບກ່ອນເດີຊະເດີເນາະ ໂດຍ ມາຢ້ຽມມາຢາມມື້ນີ້ລະ. ສຳບາຍດີ ສຳບາຍດີ ນ້ອງທົງ ບ້ານທົງເຮົາ ເຮັດໄດ້ຊະ ເຮົາກໍບໍ່ຈັກແນວຊ່ອຍເນາະ ມີແຕ່ຊ່ອຍໃຫ້ກຳລັງໃຈນີ້ແຫຼະພີ່ນ້ອງ ມາຢ້ຽມມາຢາມນ້ອງເພິ່ນເນາະ. ຈັ່ງໃດໄປກ່ອນຊະພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ໄດ້ຈົບຄລິບບັດນີ້ເນາະ ມາເປັນກຳລັງໃຈໃຫ້ນ້ອງທົງພີ່ນ້ອງເອີຍ ເພາະວ່າ FC ເພິ່ນກໍເປັນຫ່ວງ ຢ້ານນ້ອງທົງເພິ່ນຄິດສັ້ນເນາະ ຫຼືວ່າຢ້ານບໍ່ມີເງິນແຕ່ງຂະເລາະຂະຫຼອງພີ່ນ້ອງເອີຍ ກໍເລີຍເຫັນທາງນ້ອງເພິ່ນເວົ້າວ່າມີທາງຜູ້ໃຫຍ່ເພິ່ນຊິຊ່ອຍເຫຼືອມາ ກະຖືວ່າດີໃຈນຳເພິ່ນແລ້ວພີ່ນ້ອງເນາະ. ເອົາ ຈັ່ງໃດຄລິບນີ້ໄປກ່ອນພີ່ນ້ອງ ໄວ້ພໍ້ກັນຄລິບໜ້າເດີເນາະ. ສຳລັບຄລິບນີ້ໄປແລ້ວ ສຳບາຍດີ.